ຕອນເຊົ້າຂອງວັນທີ 8 ເມສາ 2026 ກອງທຶນສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ທສວ ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດກອງປະຊຸມເຜີຍແຜ່ບົດແນະນຳການປະເມີນໂຄງການວິຊາການ ແລະ ໂຄງການທຶນສົມທົບ ເພື່ອປັບປຸງ ແລະ ຍົກລະດັບເຕັກໂນໂລຊີໃຫ້ແກ່ຄະນະກຳມະການປະເມີນໂຄງການ ທີ່ໂຮງແຮມລາວພລາຊາ ນະຄອນຫຼວງວຽງຈັນ, ໂດຍພາຍໃຕ້ການເປັນປະທານຂອງທ່ານນາງ ມະນີວອນ ວົງໄຊ ຫົວໜ້າກົມສົ່ງເສີມ ຈນກ ຜູ້ອຳນວຍການ ທສວ ພ້ອມດ້ວຍບັນດາທ່ານຄະນະກຳມະການປະເມີນໂຄງການທີ່ຖືກແຕ່ງຕັ້ງຕາງໜ້າຈາກພາກສ່ວນທີ່ກ່ຽວຂ້ອງ ລວມທັງໝົດ 19 ທ່ານ, ເປັນຍິງຫົກທ່ານ. ຈຸດປະສົງຂອງກອງປະຊຸມດັ່ງກ່າວ ແມ່ນເພື່ອເຜີຍແຜ່ບົດແນະນຳການປະເມີນໂຄງການວິຊາການ ແລະ ໂຄງການ ທສຕ ໃຫ້ແກ່ຄະນະກຳມະການປະເມີນໂຄງການວິຊາການທັງສອງຄະນະໄດ້ຮັບຮູ້ເຂົ້າໃຈເລິກເຊິ່ງຕໍ່ບົດແນະນຳດັ່ງກ່າວ ເພື່ອການປະເມີນໂຄງການຢ່າງມີປະສິດທິພາບ, ປະສິດທິຜົນ ແລະ ມີຄວາມໂປ່ງໃສ, ຮັບປະກັນການສະໜອງທຶນສອດຄ່ອງກັບທິດທາງແຜນພັດທະນາ ຈນກ ແລະ ການພັດທະນາເສດຖະກິດສັງຄົມຂອງປະເທດໃນແຕ່ລະໄລຍະ. ຄຽງຄູ່ກັນນັ້ນ, ໃນຕອນບ່າຍຂອງວັນທີ 8 ເມສາ 2026 ກອງທຶນສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ທສວ ກະຊວງອຸດສາຫະກຳ ແລະ ການຄ້າ ໄດ້ຈັດກອງປະຊຸມເຜີຍແຜ່ລະບຽບການສະໜອງທຶນໂຄງການວິຊາການ ແລະ ຄູ່ມືການສະໜອງທຶນໂຄງການທຶນສົມທົບ ເພື່ອປັບປຸງ ແລະ ຍົກລະດັບເຕັກໂນໂລຊີໃຫ້ໜ່ວຍງານສົ່ງເສີມ ຈນກ ແລະ ຫົວໜ່ວຍ ຈນກ ໂດຍພາຍໃຕ້ການເປັນປະທານຂອງທ່ານນາງ ມະນີວອນ ວົງໄຊ ຫົວໜ້າກົມສົ່ງເສີມ ຈນກ ຜູ້ອຳນວຍການ ທສວ ພ້ອມດ້ວຍບັນດາທ່ານທີ່ຕາງໜ້າຈາກໜ່ວຍງານສົ່ງເສີມຈຸລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຈນກ ແລະ ຫົວໜ່ວຍ ຈນກ ລວມທັງໝົດ 115 ທ່ານ, ເປັນຍິງ 44 ທ່ານ. ຈຸດປະສົງຂອງກອງປະຊຸມດັ່ງກ່າວ ແມ່ນເພື່ອເຜີຍແຜ່ບັນດານິຕິກຳກ່ຽວກັບການສະໜອງທຶນໂຄງການວິຊາການ ແລະ ໂຄງການ ທສຕ ໃຫ້ໜ່ວຍງານສົ່ງເສີມ ຈນກ ແລະ ຫົວໜ່ວຍ ຈນກ ໃຫ້ສາມາດເຂົ້າໃຈໃນການຂຽນບົດສະເໜີໂຄງການເພື່ອຂໍການສະໜອງທຶນຈາກ ທສວ ໃຫ້ສອດຄ່ອງເປົ້າໝາຍ ແລະ ເງື່ອນໄຂການສົ່ງເສີມ ຈນກ ໃນແຕ່ລະໄລຍະ.